ບັກຫຼາຍໆ ພີ່ນ້ອງເອີຍ ສະອອນເນາະ. ເອົາແລ້ວກໍໃຫ້ມັນມາກິນເອງພີ່ນ້ອງ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ຢູ່ໄຮ່ຢູ່ສວນຄືເກົ່າ. ຄືມື້ນີ້ເຮົາຊິໄປເຮັດອາຫານປາເນາະ ເອົາແບບວ່າເຮັດຫົວອາຫານປານະ ນີ້ເຫັນບໍ່ ມາເບິ່ງພີ້ ນີ້ຄືຂອງດີເລີຍເນາະ ເປັນການຫຼຸດຜ່ອນຕົ້ນທຶນໃນການລ້ຽງປານະ. ຄືເຮົາຊິໃຫ້ນີ້ແຫຼະ ຂີ້ຄວາຍ ຂີ້ງົວ ແລ້ວກະກ້ວຍເນາະ ຕົ້ນກ້ວຍ ຕົ້ນກ້ວຍຫຼາຍຢູ່ພີ້ນະ ຕົ້ນກ້ວຍປ່າ. ມາເລີຍ ດຽວຊິພາໄປເບິ່ງ ຕົ້ນກ້ວຍປ່າມັນຫຼາຍອີ່ຫຼີ ແລ້ວກະ ກໍເລີຍວ່າມັນຈະຫຼຸດຜ່ອນຄ່າຕົ້ນທຶນຫຼາຍ ຫຼາຍພໍສົມຄວນ. ມາ ປາເລີ່ມໃຫຍ່ແລ້ວພີ່ນ້ອງ ປາເຮົາລ້ຽງໄດ້ປະມານ 1 ເດືອນກວ່າໆແລ້ວ ຕອນນີ້ທີ 3 ນີ້ລະ. ໂອ້ ມາເຊື່ອ ມາເຊື່ອ ໂອ້ ປາຕາຍ ເອີ ໂຕໃຫຍ່ລະ ຕາຍໂຕໜຶ່ງ ບໍ່ຮູ້ວ່າຕາຍແຕ່ຕອນໃດນະ ໜ້າຈະໂດນຫຼາຍວັນແລ້ວ ມັນເນົ່າແລ້ວ. ໂອ້ ຄືອະໄລ ນີ້ເຮົາຊິວາງໄວ້ເປັນຈຸດເປັນຈຸດນະທຸກຄົນ ວາງໄວ້ເປັນຈຸດເປັນຈຸດໃຫ້ມັນມາກິນເນາະ. ຊ່ວງນີ້ຝົນຕົກ ຝົນຕົກແບບວ່າບໍ່ຢຸດເລີຍ ຕົກໄດ້ປະມານ 8 ມື້ແລ້ວເນາະ 8 ມື້ແລ້ວກະອັນນັ້ນປາຊິຕາຍ. ຄືຝົນຕົກຫຼາຍມື້ແລ້ວກໍປາບາງເທື່ອມັນຈະຕາຍນະ ເວລາຝົນຕົກນີ້ອາຫານກໍບໍ່ໃຫ້ເນາະ ມັນຊິຕາຍ ມັນທ້ອງອືດພີ່ນ້ອງເອີຍ. ໂອ້ ປາເລີ່ມໃຫຍ່ ປາເລີ່ມໃຫຍ່ແລ້ວພີ່ນ້ອງເອີຍ. ອັນທີໜຶ່ງທີ່ເຮົາຊິໃຫ້ອາຫານມັນຄືຫົວອາຫານເນາະ ຫົວອາຫານຊິເປັນເມັດ ອັນນັ້ນ ແລ້ວກະຂີ້ຄວາຍ ຂີ້ງົວ ແລ້ວກະຫຍ້າເນາະ ພວກຫຍ້າ ບໍ່ວ່າຈະເປັນຕົ້ນກ້ວຍ ຕົ້ນກ້ວຍນີ້ເຮົາຊິຕັດເປັນຕົ້ນໃສ່ເລີຍເນາະ ຕັດເປັນຕົ້ນໃສ່ ແລ້ວກໍລໍໃຫ້ມັນເປື່ອຍໆ ແລ້ວກໍປາຊິມາກິນເອງນະ ກິນໝົດ ກັບຫຍ້າເນາະ ຫຍ້າທີ່ເກີດຂຶ້ນຕາມຂອບໜອງນີ້ມັນກິນໝົດນະພີ່ນ້ອງເອີຍ. ນີ້ເຮົາລ້ຽງປານິນເນາະ ເຮົາລ້ຽງໄປ 5,000 ຕົວ 5,000 ຕົວ ດຽວປະມານທ້າຍເດືອນ ປະມານທ້າຍເດືອນ 1 ຫຼືວ່າຕົ້ນເດືອນ 1 ປີໜ້າເນາະ ເຮົາຊິເອົາຈັບມາກິນມາຂາຍເນາະ. ດຽວລອງເບິ່ງ ບໍ່ລອງຜິດລອງຖືກນີ້ ບໍ່ຮູ້ວ່າມັນຊິອັນນັ້ນບໍ່ ເພາະວ່າຄ່າຫົວອາຫານມັນກໍຊິບໍ່ເປືອງປານໃດນະ ເຮົາຊິລ້ຽງແບບທຳມະຊາດເດ້ທຸກຄົນ ເປັນລະບົບນ້ຳຫຼາຍ ມີນ້ຳໃກ້ໆຫ້ວຍ ແລ້ວກໍເຮົາປ່ຽນຖ່າຍນ້ຳຕະຫຼອດ 24 ແບບວ່າ 24 ຊົ່ວໂມງເນາະ ກໍເລີຍວ່າມັນ ປາຈະໃຫຍ່ໄວ ໃຫຍ່ໄວອີ່ຫຼີ. ແລ້ວກະບວກກັບເຮົາເກືອພວກນີ້ ອາຫານເສີມ ຈະເປັນສາລີ ເຂົ້າໂພດບໍ ຈະເປັນຕົ້ນກ້ວຍບໍເນາະ. ຕອນນີ້ເຮົາຊິໄປຕັດຕົ້ນກ້ວຍກ່ອນພີ່ນ້ອງ ເຮົາທົດລອງເບິ່ງ ທົດລອງຜິດລອງຖືກໄປແຫຼະພີ່ນ້ອງເອີຍ. ຢູ່ພີ້ໂລໜຶ່ງປານິນເນາະ ນະປັດຈຸບັນນີ້ໂລໜຶ່ງ 45,000 ກີບເດີ ເກືອບປະມານ 80 ປະມານ 80 ບາດ 90 ບາດພຸ້ນແຫຼະທຸກຄົນ ຕໍ່ໂລໄດ໋. ນີ້ ດຽວຖ້າວ່າລ້ຽງປີນີ້ ເຮົາກໍຊິຮູ້ວ່າມັນສາມາດຢູ່ໄດ້ບໍ່ເນາະ ລ້ຽງໄດ້ບໍ່ນະ. ຖ້າວ່າມັນບໍ່ກຸ້ມຄ່າ ບໍ່ກຸ້ມທຶນ ເຮົາກໍຊິລ້ຽງພໍກິນແລ້ວກໍແລ້ວເນາະ. ແຕ່ວ່າໂຕນີ້ທົດລອງເບິ່ງ ຖ້າວ່າພໍມີທາງໄປ ພໍເປັນໄປໄດ້ກໍ ເຮົາກໍຊິປ່ອຍຈັກ 10,000 ຕົວກໍໄດ້. ເພາະໂຕນີ້ນີ້ຕາມຄາດຄະເນນີ້ ເຮົາຊິປ່ອຍໜອງນີ້ ສະເພາະໜອງນີ້ນະ 5,000 ຕົວ ແຕ່ວ່າຕອນນີ້ເຮົາປ່ອຍໄດ້ 3,000 ຕົວນະ. ມີສາມໜອງ ໂອ້ ໄດ້ຍິນສຽງຄົນປາກມັນກໍຊິມາເລີຍປາ. ໂອເຄທຸກຄົນ ໂຕນີ້ 3,000 ຕົວ ແລ້ວກໍໜອງນີ້ 1,000 ຕົວ ໜອງໃຕ້ພຸ້ນ 1,000 ຕົວ ເປັນ 5,000 ຕົວ. ແຕ່ວ່າຊິລອດເທົ່າໃດເນາະ ເປີເຊັນລອດກໍຢູ່ທີ່ປະມານ 90% ນີ້ແຫຼະ. ໜອງກາງນີ້ ຕອນເອົາມາໃໝ່ໆ ຕາຍຫຼາຍເຕີບ ຕາຍເປັນ 100 200 ພຸ້ນແຫຼະ ນີ້. ໂອເຄ ເຮົາຊິຕັດຕົ້ນກ້ວຍມາໃສ່ກ່ອນພີ່ນ້ອງ ຕົ້ນກ້ວຍ ຕັດເປັນຕົ້ນເລີຍ ແລ້ວກໍມາວາງໄວ້ ວາງໄວ້ນະ. ຕັດອອກມາແລ້ວ ເຮົາຊິຜ່າເຄິ່ງພີ່ນ້ອງ ຜ່າເຄິ່ງກໍຜ່າເປັນສອງທ່ອນນະ ແລ້ວກໍໃສ່ເຂົ້າໄປເລີຍ ແບບນີ້. ນີ້ແບບນີ້ທຸກຄົນ ແລ້ວກໍໃສ່ເຂົ້າໄປເລີຍ ໂຍນຖິ້ມ ໂຍນໃສ່ໜອງ. ນີ້ທຸກຄົນ ເຮົາຊິວາງຕົ້ນກ້ວຍໄວ້ແບບນີ້ເນາະ. ດຽວລໍຖ້າໃຫ້ປະມານອາທິດໜຶ່ງ ມັນກໍຊິເປື່ອຍນະ ຊິເນົ່າຊິເປື່ອຍ ແລ້ວກໍປາມັນຊິມາກິນເນາະ. ບໍ່ເກີນ 2 ອາທິດມັນກໍຊິກິນໝົດພີ່ນ້ອງ. ໂອ້ ມື້ນີ້ຝົນບໍ່ຕົກ ຝົນບໍ່ຕົກ ແລ້ວກໍທ້ອງຟ້າແຈ່ມໃສ. ເຮົາຊິວາງໄວ້ເປັນຈຸດ ເປັນຈຸດ ເປັນຈຸດໄວ້ໄປ ປະມານສາມສີ່ຈຸດຕໍ່ໜອງເນາະ. ນີ້ແຫຼະຄວາມສຸກຂອງເຮົາທຸກຄົນ ຄວາມສຸກເຮົາສ້າງຂຶ້ນເອງ. ເຮົາ ຄືຖ້າຜູ້ໃດຕິດຕາມຕັ້ງແຕ່ຕອນມາບຸກເບີກແລກໆເນາະ ດິນຕອນນີ້ນະ ບ່ອນທີ່ເຮົາສ້າງບ້ານ ສ້າງບ້ານສວນໄວ້ຫັ້ນເນາະ ອາມ່າກັບຂ້ອຍເນາະ ມາລົງ ມາຖາງ ແລ້ວກໍມາເຜົາ ກັບເຈົ້າບຸນຫຼອດໄດ້ມານຳເນາະ ມາເຜົາ ມາບຸກເບີກຕອນແລກໆຢູ່ຫັ້ນແຫຼະ ກິນເຂົ້າຢູ່ຕູບຫັ້ນເນາະ. ຍັງບໍ່ທັນມີຕູບເດ້ ເປັນປ່າ. ພວກນີ້ນີ້ມັນຈະຢູ່ໃນແຜ່ນກະດາດໝົດ ແຜ່ນເຈ້ຍໝົດເນາະ ວາດໄວ້ໃນແຜ່ນກະດາດ ແລ້ວກໍຈຶ່ງມາລົງມືເຮັດນີ້ ເຫັນບໍ່ ເປັນຮູບເປັນຮ່າງຂຶ້ນມາແລ້ວ. ຫຼັງຈາກຜ່ານໄປປີກວ່າ ປີກວ່າໆເນາະ. ຝັ່ງນີ້ຢ່າງທີ່ບອກໄປ ເຮົາປູກຫຍ້າ ປູກຫຍ້າລ້ຽງຄວາຍ. ນີ້ ອັນນີ້ທີ່ຈິງ ອັນນີ້ຈະເປັນນາເກົ່າເດີທຸກຄົນເດີ. ພວກທີ່ເຮົາຈົກໜອງນີ້ຈະເປັນນາເກົ່າເນາະ ໄດ້ປະມານ 40 ເປົາ ຫຼືວ່າ 40 ກະສອບນະ. ແຕ່ວ່າເຮົາກໍແທນທີ່ເຮົາຊິເຮັດນາເນາະ ແຕ່ລະປີ ແຕ່ລະປີນະ ມັນໄດ້ເຮັດ ໄດ້ປູກໃໝ່ຕະຫຼອດ ໄດ້ໄຖຕະຫຼອດເດ້. ເຮົາຈົກໜອງໄວ້ເລີຍ ໃຊ້ຕະຫຼອດຊີວິດ ມີແຕ່ວ່າປັບເນາະ ມັນຕື້ນຂຶ້ນມາ ມັນບໍ່ເລິກແລ້ວ ມັນກໍປັບຊື່ໆ ມັນຊິມີຕະຫຼອດ. ກໍເລີຍວ່າລ້ຽງປາດີກວ່າ ແທນທີ່ຊິອັນນັ້ນ ເສຍເວລາເນາະ. ຄັນວ່າເຮັດເຂົ້ານະ ເຮັດເຂົ້າມີແຕ່ຫຼຸດທຶນກັບຫຼຸດທຶນ ບໍ່ກຸ້ມທຶນຊ້ຳນະ. ພວກນີ້ຫົວສີໄຄ ຫົວສີໄຄເຮົາປູກແບບວ່າອ້ອມໜອງເນາະ ເລີ່ມໃຫຍ່ແລ້ວ. ນີ້ ທີ່ເປັນຄື້ນມານີ້ຈະເປັນປາເດີ ໄດ້ຍິນສຽງຄົນແລ້ວມັນຈະມາເນາະ. ເຮົາຊິໄປວາງຢູ່ພຸ້ນເນາະ ອີກຈຸດໜຶ່ງ. ຕອນນີ້ເດັກນ້ອຍສອງໂຕກຳລັງໄປເອົາຂີ້ຄວາຍໄປໃສ່ແຕ່ລະໜອງແຕ່ລະໜອງໄປ. ໄກ່ມັນກໍຈະຫາກິນ ຫາພວກມະແລງ ພວກນີ້ແຫຼະ ຫາກິນພືດເປັນຫຍັງນະ ໄປເລື້ອຍໆ ບໍ່ຄ່ອຍໄດ້ເກືອອາຫານ ມັນກໍອ້ວນຕຸ້ຍພີດີງາມ ພີ່ນ້ອງເອີຍ. ນີ້ມັນຢູ່ຕາມໃບຕອງ ມັນຈະມີມົດແມ່ນຫຍັງຕອມ ແລ້ວກະມັນກະຊິມາກິນ. ແລ້ວກະອັນນີ້ກະຄີບໄມ້ເນາະ ປະມານຢ່າງທີ່ບອກໄປ ປະມານ 1 ອາທິດກະກິນໄດ້ລະ ປາກິນໄດ້ແລ້ວ. ຄືຫຼາຍຄົນຊິສົງໄສ ເປັນຫຍັງຄືບໍ່ຕັດເປັນປ່ຽງເປັນຕອນເປັນຕອນເລີຍ ບໍ່ເຮັດເນາະ ປາມັນຈະຕາຍນະ. ເຄີຍມີບົດຮຽນເນາະ ຖ້າເຮົາເຮັດແບບວ່າຊອຍເປັນນ້ອຍໆ ແລ້ວກະມັນແບບວ່າມາໃສ່ເລີຍນີ້ ມັນຊິຕາຍນະ ປາມັນກິນຫຼາຍເນາະ ແລ້ວກະມັນທ້ອງເຕັມ ທ້ອງອືດ ຕາຍ. ປະແບບນີ້ ລໍໃຫ້ມັນເປື່ອຍ ໃຫ້ມັນເນົ່າ ແລ້ວກະໃຫ້ມັນມາກິນເອງພີ່ນ້ອງ. ຫຍ້າເລີ່ມຕຶບແລ້ວ. ໂອເຄທຸກຄົນ ຫຼັງຈາກທີ່ເຮົາເອົາຕົ້ນກ້ວຍ ເອົາຂີ້ຄວາຍແມ່ນຫຍັງໃສ່ໜອງປາໝົດແລ້ວເນາະ ເຮົາກະຊິເອົາອາຫານເມັດນີ້ແຫຼະ ເກືອ ລໍໃນລະຫວ່າງທີ່ແບບວ່າໃຫ້ອັນຕົ້ນກ້ວຍເປື່ອຍເນາະ. ແລ້ວກະສຳລັບຂີ້ຄວາຍແມ່ນຫຍັງກະຈະເປັນອາຫານເສີມຂອງມັນນະ ເວລາແບບວ່າບາງມື້ເຮົາບໍ່ໄດ້ມາເກືອໃຫ້ມັນ ມັນກະຊິກິນໂຕນັ້ນເນາະ. ໂອເຄ ມາ ລົງມາພີ້ຕາກ້ອງ. ເຫັນບໍ່? ປາບັກຫຼາຍໆ ພີ່ນ້ອງເອີຍ ສະອອນເນາະ. ຕອນແລກໆກະທໍ້ຢູ່ ຝົນຕົກແລ້ວຢ້ານມັນຊິໄປໝົດ ດຽວນີ້ເລີ່ມໃຫຍ່ລະ. ເຮົາຊິໃສ່ເປັນຈຸດເປັນຈຸດເນາະ ຈຸດດຽວເນາະ. ເຮົາຊິໃຊ້ແບບວ່າຊິມາໃຫ້ອາຫານຈຸດເດີມຕະຫຼອດຫັ້ນນະ ບໍ່ແມ່ນນີ້ມັນຊິບໍ່ລຶ້ງເນາະ. ເວລາມີຄົນຍ່າງຜ່ານມັນກະຊິຮູ້ວ່າເຂົາມາໃຫ້ອາຫານຫັ້ນນະ ປານີ້. ນີ້ ສະອອນພີ່ນ້ອງເອີຍ ສະອອນປາ. ນີ້ເຮົາໃຫ້ໂຕນີ້ແລ້ວກະຊິໄປໃຫ້ອີກໜອງອື່ນ ມາເລີຍ. ຄືສັນຊາດຕະຍານຂອງປາເນາະ ເວລາສົມມຸດວ່າເຮົາມື້ນີ້ໃຫ້ຕອນ 5 ໂມງແລງ ເຮົາກະມື້ອື່ນກະໃຫ້ 5 ໂມງແລງຄືເກົ່າ. ຄັນບໍ່ແມ່ນ ຄັນບໍ່ຕົງເວລາຂອງມັນນະ ປາຊິບໍ່ມາກິນເດ້ນະ. ນີ້ ຄັນໄດ້ຍິນສຽງຄົນແລ້ວກະມັນຊິມາໝົດເລີຍ ເຫັນບໍ່? ນີ້ຕົ້ນກ້ວຍທີ່ເຮົາວາງໄວ້ແຕ່ 4-5 ວັນກ່ອນເນາະ ຕອນນີ້ເປື່ອຍໝົດແລ້ວ ມັນຊິມາກິນນີ້. ນີ້ຄືສິ່ງທີ່ເຮົາພະຍາຍາມສ້າງມາພີ່ນ້ອງເອີຍ. ດຽວຊິໄດ້ຜົນຕອບແທນເປັນຈັ່ງໃດເນາະ ດຽວລໍເບິ່ງທ້າຍພຸ້ນແຫຼະ ທ້າຍປີ ຫຼືວ່າຕົ້ນປີໜ້າເນາະ ຄືປະມານທ້າຍປີຊະ ຊ່ວງອັນເທດສະການກິນຈຽງເນາະ ເຮົາຊິໄດ້ເອົາອອກກິນ. ໄດ້ປະມານ 3 ໂຕໂລກໍໂອເຄແລ້ວນະ ເພາະວ່າເຮົາປ່ອຍຕັ້ງແຕ່ເດືອນ 7 ເນາະ 7 8 9 10 11 12 ຖ້າວ່າທ້າຍເດືອນ 12 ເນາະ ທ້າຍປີເນາະ ກໍປະມານ 6-7 ເດືອນແຫຼະ ໜ້າຈະໄດ້ຢູ່ 3 ໂຕໂລ. ປາໂຕແບບວ່າ 1 ເດືອນປາຍເນາະ ກໍປະມານຊ່ຳນີ້ເດ້ທຸກຄົນ ເກືອບໆຊ່ຳນີ້ແລ້ວ. ໂຕນີ້ 1,000 ຕົວ 1,000 ຕົວ ກໍເວລາຝົນຕົກມາມັນຕາຍໄປເດ້. ເວລາຝົນຕົກນ້ຳໜອງມາມັນກໍມັກຕາຍນະ ມື້ລະຫ້າຫົກໂຕ ເກົ້າໂຕ 10 ໂຕຫັ້ນນະ. ນີ້ແຫຼະທຸກຄົນ ຊີວິດແຕ່ລະມື້ຂອງເຮົາກໍຊິປະມານນີ້ເນາະ ລ້ຽງປາ ລ້ຽງຄວາຍ ລ້ຽງໄກ່ ແລ້ວກະບົວລະບັດຮັກສາຕົ້ນໄມ້ທີ່ເຮົາປູກໄວ້ນີ້ ຄືນີ້ຕົ້ນເງາະ ເຫັນບໍ່? ກຳລັງງາມ ກຳລັງອອກດອກ ກຳລັງອອກດອກ ກຳລັງປົ່ງຍອດທຸກຄົນ ປົ່ງຍອດປົ່ງໃບ ນີ້ ໃຫ້ມັນປ່ອຍ ໃຫ້ມັນໄປຫາກິນ ແລ້ວກໍຕອນແລງປະມານ 5-6 ໂມງມັນກໍຊິກັບມາເນາະ ແລ້ວກໍເອົາເຂົ້າຄອກ. ໂຕເຜືອກໂຕນີ້ເນາະ ແຜຫາຍແລ້ວກໍເລີ່ມຕຸ້ຍຂຶ້ນລະ. ນີ້ແຜໂຕນັ້ນເລິກໆເນາະ ຫາຍລະ ນີ້ໆໆ ຫາຍລຽບຮ້ອຍ. ແລ້ວກໍກຳລັງແປວ່າເປັນແຜໃໝ່ອີກບ່ອນໜຶ່ງ ອັນນີ້ ອັນນີ້ກໍກຳລັງດີ ມັນເປັນຝີ ເປັນຝີ. ໂຕນີ້ໃຫຍ່ໄວ ຕອນເຮົາຊື້ມາມີແຕ່ 15 ວັນຊື່ໆເດ້ນີ້ ອາຍຸໄດ້ 15 ວັນ ຕອນນີ້ຜ່ານໄປ 8-9 ເດືອນລະ ເປັນບ່າວລະ. ນ້ອງຊາຍຂອງໂຕນີ້ເນາະ ເຮີ ມານີ້ ເຮີ ເຮີ ມາ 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 ມາ. ໃຫຍ່ໄວນີ້ ສອງໂຕນີ້ເນາະ ຕອນເອົາມານ້ອຍໆໜຶ່ງ. ໃຫຍ່ໄວອີ່ຫຼີ ນີ້ແຫຼະ. ຄືຫຼາຍຄົນວ່າບໍ່ມີໂຕຜູ້ ແລ້ວຊິມີໂຕລູກໄດ້ຈັ່ງໃດເນາະ ຄືທີ່ຈິງເຮົາໄປປ່ອຍກັບໂຕຜູ້ຢູ່ແລ້ວຫັ້ນນະ ມີແຕ່ເອົາກັບມາຊ່ວງນີ້ຊື່ໆ. ນີ້ຄືສິ່ງທີ່ເຮົາສ້າງມາເນາະທຸກຄົນເນາະ ດຽວລຸ້ນນຳກັນທ້າຍປີພຸ້ນແຫຼະ ຈຶ່ງເຫັນດອກເຫັນຜົນນະ. ເບິ່ງປາ ລ້ຽງປາ ລ້ຽງຄວາຍ ລ້ຽງໄກ່ ນີ້ແຫຼະ. ແລ້ວກໍປູກຕົ້ນໄມ້ ຜົນລະໄມ້ກິນໝາກ ທຸກຢ່າງນະ. ໂອ້ ລົງໄປເກືອບ 30-40 ຊະນິດແລ້ວເນາະ ເວລາເປັນໝາກມັນໄດ້ຊ້ຳຊິກິນ. ນີ້ຄືໂຕນີ້ກໍໝາກ ເຂົາເອີ້ນວ່າໝາກຫຍັງວະ ໝາກໝັ້ນໄຕ້ຫວັນບໍ ໝາກໄຂ່ໄຕ້ຫວັນ ໝາກໄຂ່ໄຕ້ຫວັນເນາະນີ້ ໝາກໄຂ່ໄຕ້ຫວັນ. ແລ້ວກໍມັງຄຸດ ນີ້ມັງຄຸດຂຶ້ນແລ້ວ ປະມານນີ້ທຸກຄົນ. ດຽວຊິອັບເດດເລື່ອງລາວວິຖີຊີວິດໃຫ້ທຸກຄົນໄດ້ຊົມກັນເລື້ອຍໆ ດຽວຕິດຕາມກັນຍາວໆໄປເດີພີ່ນ້ອງ. ສະບາຍດີ.